ພະແນກວັດທະນະທຳ ແລະ ການທ່ອງທ່ຽວ ສົມທົບກັບເມືອງທ່າປາງທອງ ສຳຫຼວດ ແລະ ເກັບກຳຂໍ້ມູນຊີວະນານາພັນ, ທ່າແຮງ ແລະ ເງື່ອນໄຂ ເພື່ອຈັດສັນພັດທະນາໃຫ້ກາຍເປັນແຫຼ່ງທ່ອງທ່ຽວອະນຸລັກທຳມະຊາດ ໂດຍປະຊາຊົນມີສ່ວນຮ່ວມໃນເຂດພູໂຮງ. ໃນລະຫວ່າງວັນທີ 21 ຫາ 23 ມັງກອນ 2026 ນີ້, ພະແນກວັດທະນະທຳ ແລະ ການທ່ອງທ່ຽວແຂວງສະຫວັນນະເຂດ ນຳໂດຍທ່ານ ເກດສະໜາ ໄຊຍະເພັດ ຮອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວ ພ້ອມດ້ວຍຄະນະຂະແໜງທ່ອງທ່ຽວ ແລະ ພະນັກງານວິຊາການ ສົມທົບກັບການນຳ ແລະ ພະນັກງານວິຊາການທີ່ກ່ຽວຂ້ອງ ເມືອງທ່າປາງທອງ ແຂວງສະຫວັນນະເຂດ ໄດ້ສຳຫຼວດ ແລະ ເກັບກຳຂໍ້ມູນຊີວະນານາພັນ, ທ່າແຮງ ແລະ ເງື່ອນໄຂ ເພື່ອຈັດສັນພັດທະນາໃຫ້ກາຍເປັນແຫຼ່ງທ່ອງທ່ຽວອະນຸລັກທຳມະຊາດ ໂດຍປະຊາຊົນມີສ່ວນຮ່ວມໃນເຂດພູໂຮງ ໂດຍມີອຳນາດການປົກຄອງປະຊາຊົນ ກໍຄືຜູ້ນຳທ່ຽວຂັ້ນບ້ານ, ໂດຍສະເພາະບ້ານໄຊສົມບູນ ເຂດກຸ່ມບ້ານເຊກື ຮ່ວມນຳພາທາງໃນຄັ້ງນີ້. ການເດີນສຳຫຼວດເທິງພູໂຮງໃນຄັ້ງນີ້ແມ່ນເລີ່ມຈາກຂີ່ລົດໄຖນາ ທີ່ປະຊາຊົນໃນເຂດບ້ານໄຊສົມບູນ ໄດ້ນຳພາທີມງານຂີ່ລົດໄຖແຕ່ບ້ານໄປຫາຕີນພູ ໃນໄລຍະທາງ 3 ກິໂລແມັດ. ຫຼັງຈາກນັ້ນກໍຍ່າງຂຶ້ນພູ ເປີ້ນພູ ມີການປີນຜາສູງໃນບາງຈຸດ ແລະ ຍ່າງລຽບຕາມຜາຊັນໄປຫາບ່ອນພັກເຊົາໃນຕອນຄ່ຳ, ໂດຍມີການພັກຜ່ອນຫຼາຍຄັ້ງ ແລະ ຕ້ອງໄດ້ກິນເຂົ້າທ່ຽງໃນບາງຈຸດຕາມເວລາອາຫານທ່ຽງ ໃນໄລຍະທາງປະມານ 10 ກິໂລແມັດ. ຖ້າຫາກຕ້ອງການສຳຫຼວດແຫຼ່ງທ່ອງທ່ຽວຕ່າງໆພາຍໃນເທິງພູໂຮງ, ຕ້ອງໄດ້ນອນພັກສອງຄືນ ເພື່ອສຳຜັດບັນຍາກາດບໍລິເວນສະຖານທີ່ຕ່າງໆທີ່ເປັນທຳມະຊາດ ແລະ ປະຫວັດສາດເທິງພູໂຮງ. ຕາມການໃຫ້ສຳພາດຂອງທ່ານ ທອງດາ ແສນເມືອງ ຜູ້ນຳທ່ຽວຂັ້ນບ້ານ ບ້ານໄຊສົມບູນ ຕໍ່ຜູ້ສື່ຂ່າວໂທລະພາບວ່າ, ການເດີນທາງທ່ອງທ່ຽວພູໂຮງ ສະເພາະປະຊາຊົນໃນເຂດດັ່ງກ່າວ ແມ່ນໃຊ້ເວລາປະມານ 4 ຊົ່ວໂມງ ເພື່ອຮອດເທິງພູໂຮງ, ແຕ່ສະເພາະນັກທ່ອງທ່ຽວອາດໃຊ້ເວລາຕື່ມອີກ 2 ຫຼື 4 ຊົ່ວໂມງ ຈຶ່ງຮອດຈຸດໝາຍ. ໃນລະດູຝົນ, ເຂດພູໂຮງແມ່ນເຕັມໄປດ້ວຍທຳມະຊາດ, ມີນ້ຳຕົກຕາດຫຼາຍຈຸດ, ອຸດົມສົມບູນໄປດ້ວຍເຄື່ອງປ່າຂອງດົງ ແລະ ຊີວະນານາພັນ. ເຊິ່ງໃນລະດູຝົນຜ່ານມາ ແມ່ນມີນັກທ່ອງທ່ຽວສາຍລຸຍ ຫຼື ສາຍຜະຈົນໄພ ຈາກປະເທດເພື່ອນບ້ານ, ປະເທດໄທ ໃນໄລຍະເດືອນກໍລະກົດຫາເດືອນພະຈິກ ໄດ້ເຂົ້າມາທ່ຽວຊົມທຳມະຊາດຂອງພູໂຮງ ແລະ ນຳໄປສະເໜີຜ່ານສື່ອອນລາຍ, ເຮັດໃຫ້ແຫຼ່ງທ່ອງທ່ຽວແຫ່ງນີ້ມີຄົນຮູ້ຈັກຫຼາຍຂຶ້ນ. ສຳລັບປະຫວັດພູໂຮງ, ຕາມການບອກເລົ່າແຕ່ຮຸ່ນປູ່ຍ່າເຖົ້ານາຍ ເພິ່ນເລົ່າວ່າ ມີລູກຊາຍເຈົ້າພູໂຮງຢູ່ບ້ານກະຕ່າວ ຢາກໄດ້ເມຍ ເຊິ່ງເປັນລູກສາວຂອງພູນາກ ຊື່ວ່ານາງໂຕຣ ເປັນຍິງສາວທີ່ມີສະເໜ່ ແລະ ງົດງາມ. ເມື່ອເປັນແນວນັ້ນ, ລູກຊາຍຂອງເຈົ້າພູໂຮງຈຶ່ງຫຼົງຮັກນາງໂຕຣ, ແຕ່ວ່າພໍ່ແມ່ຂອງຝ່າຍຊາຍບໍ່ໃຫ້ເອົາ ເພາະນາງໂຕຣເປັນຜີປອບ. ແຕ່ວ່າໃນເມື່ອລູກຊາຍຢາກໄດ້ນາງໂຕຣມາເຮັດເມຍ, ພໍ່ແມ່ຂອງຝ່າຍຊາຍເລີຍຕັດລູກຕັດພໍ່ ແລະ ຕັດແບ່ງພູໂຮງອອກເປັນສອງໜ່ວຍ. ນັບຕັ້ງແຕ່ນັ້ນມາ, ພູໂຮງຈຶ່ງເປັນສັນພູໃຫຍ່ ແລະ ສັນພູນ້ອຍສະຫຼັບກັນ. ບ້ານທີ່ມາຕັ້ງຖິ່ນຖານກ່ອນຢູ່ແຄມພູ ຊື່ບ້ານພູໂຮງ, ຢູ່ໃກ້ພູກໍເລີຍຊື່ຕາມພູ. ກ່ອນທີ່ຈະໃສ່ຊື່ພູໂຮງນີ້ ກໍເພາະວ່າຮ່ອງຮອຍ ແລະ ລັກສະນະທຳມະຊາດຂອງພູຄ້າຍຄືຫໍໂຮງ, ລັກສະນະຄ້າຍຄືເຮືອນຫຼັງໃຫຍ່, ຄ້າຍຄືຮັງນົກ. ພູໂຮງມີຄວາມສູງສຸດທຽບຈາກໜ້ານ້ຳທະເລ 1,530 ແມັດ, ມີນ້ຳຕົກຕາດບອງ ແລະ ຖ້ຳທີ່ຄົນສາມາດພັກຜ່ອນໄດ້ດີ, ມີຖ້ຳເຈ້ຍ ຄວາມຍາວປະມານ 40 ແມັດ, ກວ້າງ 10 ແມັດ, ສູງ 6 ແມັດ, ຖ້ຳຫ້ວຍບອງໜຶ່ງ ມີຄວາມຍາວ 8 ແມັດ, ກວ້າງ 12 ແມັດ, ສູງ 6 ແມັດ, ຖ້ຳຫ້ວຍບອງສອງ ມີຄວາມຍາວ 20 ແມັດ, ກວ້າງ 7 ແມັດ, ສູງ 3 ແມັດ ແລະ ຖ້ຳໜ້າຜາປາຍເຊກື ຍາວປະມານ 100 ແມັດ, ກວ້າງ 5 ແມັດ, ສູງ 3 ແມັດ. ທຳມະຊາດທີ່ມີຢູ່ຕາມເປີ້ນພູ ແລະ ເທິງພູ ມີຊັບພະຍາກອນປ່າໄມ້ທີ່ມີຄ່າຕາມເປີ້ນພູ ມີໄມ້ເຮ້ຍ, ໄມ້ແປກ, ໄມ້ໄລ່, ໝາກຈອງ, ໝາກຕາວ, ໄມ້ປຸກສ້າງລາຄາແພງ, ຍອດຫວາຍ. ໃນລະດູຝົນເຮົາຈະເຫັນນ້ຳຕົກຕາດຫ້ວຍບອງທີ່ສວຍສົດງົດງາມ ແລະ ມີເມກໄຫຼຜ່ານຫຼັງພູ ຫຼື ສາມາດເຫັນທະເລໝອກໃນຍາມເຊົ້າ. ມີສັດປ່ານານາພັນ, ມີຝູງລິງ, ຝູງກັງ, ກວາງ, ຟານ, ກະຕ່າຍປ່າ, ໄກ່ປ່າ, ໝູປ່າ, ຝູງເມີຍ, ເສືອໂຄ່ງ. ຕາມເຈີ້ຍພູມີບ່າງໃຫຍ່, ຮວກປຸງ, ມີເຫັນ, ນົກເກ້ງ, ນົກແອ່ນ, ນົກແກ້ວ, ນົກສາລິກາ ແລະ ອື່ນໆ. ພ້ອມກັນນັ້ນກໍມີຮ່ອງຮອຍປະຫວັດສາດຢູ່ເທິງຫຼັງພູໃຫຍ່, ມີຮ່ອງຮອຍຄ້າຍຄືເດີ່ນບິນ, ຫີນຄ້າຍຄືວັດ, ຫີນຄ້າຍຄືທາດ, ຮູບປະຫຼາດຄ້າຍຄືເລກ 7 ຄືຮັງຍັກຖ້ຳເຈ້ຍ, ຖ້ຳຫ້ວຍບອງ, ຜັກກາດ, ຜັກຫອມເປ ທີ່ເກີດຂຶ້ນເອງຕາມທຳມະຊາດ. ເທິງພູນ້ອຍມີທະຫານອາເມລິກາ, ປ້ອມປືນໃຫຍ່, ເດີ່ນຍົນອາເມລິກາທີ່ສ້າງຂຶ້ນປະມານປີ 1965 ຫາ 1966 ເຊິ່ງຂໍ້ມູນດັ່ງກ່າວແມ່ນໄດ້ຈາກການສຳພາດເຖົ້າແກ່ແນວໂຮມຂອງປະຊາຊົນໃນເຂດພູໂຮງໃນເມື່ອກ່ອນ ເລົ່າສືບຕໍ່ກັນມາ. ຂີ້ລີງນະ ແມ່ນຂີ້ ເອົາບໍ່ຖ່າຍຮູບລວມບໍ່? ຖ່າຍຮູບລວມເນາະ ມາແຫຼ່ງທ່ອງທ່ຽວມາຈາກແຂວງສະຫວັນນະເຂດ. ເຈົ້າ ທີມງານເຂົາເຈົ້າມາແລ້ວ ມາທ່ອງທ່ຽວຢູ່ໃນເມືອງພູໂຮງເຮົາ ການດູດດຶງແຕ່ພາຍໃນຕ່າງປະເທດ ແລະ ນອກປະເທດ ມາທ່ອງທ່ຽວ ແມ່ນມາຊົມ. ຍາມນີ້ມັນບໍ່ຄ່ອຍງາມປານໃດດອກ ແຕ່ວ່າຍາມຝົນເນາະ ມັນຈະງາມ. ຍາມນີ້ມັນບໍ່ງາມ ບໍ່ຄ່ອຍງາມປານໃດ. ເຈົ້າ ມັນບໍ່ມີດອກໄມ້ດອກຕອກ. ແລະ ຢາກໃຫ້ເວົ້າກ່ຽວກັບ ສົມມຸດວ່າເຮົາເລີ່ມແຕ່ບ້ານນີ້ ເຮົາຈະມາຍ່າງມາທາງຈຸດໃດ ເຮົາຈະຂຶ້ນມາພູໂຮງໄດ້ແນວໃດ? ເລີ່ມແຕ່ບ້ານໃດມາ? ເລີ່ມແຕ່ດ້ານບ້ານໄຊສົມບູນມາ. ເຈົ້າ ນັບແຕ່ໄຊສົມບູນມາ. ແມ່ນ ເຮົາຂີ່ລົດໄຖມາແມ່ນບໍ່? ຂີ່ລົດໄຖມາ. ເຈົ້າ ຮອດຕີນພູແລ້ວເຮົາຂຶ້ນ ເຮົາຍ່າງຕໍ່ແບບນີ້ເນາະ. ໃຊ້ເວລາຈັກຊົ່ວໂມງ? ສົມມຸດໄທບ້ານຍ່າງແທ້ໆນີ້ ໃຊ້ເວລາຈັກຊົ່ວໂມງ? ໄທບ້ານຍ່າງແທ້ໆ 3-4 ຊົ່ວໂມງ. 4 ຊົ່ວໂມງແລ້ວແມ່ນຮອດເທິງເນາະ. ແມ່ນຮອດຫຼັງ. ແຕ່ບັດຖ້າເປັນນັກທ່ອງທ່ຽວຫຍັງເດ? ເປັນນັກທ່ອງທ່ຽວປະມານ 5-6 ຊົ່ວໂມງພຸ້ນແຫຼະ ເພິ່ນຈະໄດ້ມາຮອດ. ເຈົ້າ ຮອດນີ້. ແລະ ບັດນີ້ການເດີນທາງໄດ້ຍາກບໍ່ຍາກ ຂຶ້ນມານີ້ ເໝາະສຳລັບນັກທ່ອງທ່ຽວປະເພດໃດ? ກໍຍາກ ຍາກເຕີບແລ້ວເນາະ ຫາກກໍ ເຈົ້າ ພໍໄປໄດ້ຢູ່. ເຈົ້າ ແຕ່ວ່າມັນນັກທ່ອງທ່ຽວນີ້ ມັນຕ້ອງມີການແຂງແຮງໜ້ອຍໜຶ່ງ ຄັນບໍ່ ເຈົ້າ ແຂງແຮງກໍບໍ່ໄດ້ແລ້ວ. ເຈົ້າ ກຳລັງ ເໝາະແກ່ນັກທ່ອງທ່ຽວຜະຈົນໄພເນາະ. ເຈົ້າ ແລະ ເຈົ້າ ແລະ ຢາກໃຫ້ເວົ້າໜ້ອຍໜຶ່ງກ່ຽວກັບປະຫວັດພູໂຮງເຮົານີ້. ສົມມຸດຂຶ້ນມາຮອດແລ້ວ ມັນມີບ່ອນໃດແດ່ທີ່ວ່າເປັນບ່ອນນຳທ່ຽວທີ່ວ່າທາງບ້ານເຮົາຢາກ ມັນມີການດູດດຶງໃນນັ້ນ ມັນ ເຈົ້າ ໃນບ່ອນບ້ານເຮົາກໍມັນ ໜຶ່ງແມ່ນນ້ຳຕົກ. ເຈົ້າ ສອງນີ້ແມ່ນເປັນການສັກສິດຢູ່ໃນຫຼັງພູໂຕນີ້. ເຈົ້າ ແມ່ນສອງແມ່ນຢູ່ໃນ ມັນເປັນວັດ ວັດຂອງສະໄໝປະຖົມບູຮານແຕ່ກີ້. ເຈົ້າ ສາມ ແລ້ວກໍມັນມີລົດ ມີລົດສອງໜ່ວຍສາມໜ່ວຍນະຫັ້ນ. ເຂົາເອີ້ນລົດເນາະ ເຂົາເອີ້ນ ເຂົາຮ້ອງວ່າລົດ. ໂດຍ ແບບວ່າຊົມທຳມະຊາດ ຊົມວິວນັ້ນ ມັນຫຼາຍຈຸດຫຼາຍບ່ອນ. ເຮົາຂຶ້ນມາພີ້ແລ້ວ ເຮົາສາມາດແນມລົງເຫັນວິວທາງລຸ່ມໄດ້ເນາະ. ແນມລົງເຫັນທັງພາຍຊ້າຍ ແລະ ຂວາ ເຫັນໄດ້ ເຫັນ ເຈົ້າ ໄດ້ແນມເຫັນທັງເຂື່ອນແຫຼະ ທັງນີ້ ທັງສາລະວັນກໍເຫັນເບິດ. ເຈົ້າ ນະ ເຮົາສາມາດຕັ້ງແຄມນອນໄດ້ແມ່ນບໍ່? ສົມມຸດວ່າເຮົາຢາກຂຶ້ນມານອນນີ້ຈັກມື້ນີ້ ຖ້າວ່າເຮົາຢາກໃຊ້ເວລາທ່ອງທ່ຽວໃຫ້ທົ່ວໃນເທິງພູໂຮງນີ້ ທົ່ວນີ້ ເຈົ້າ ປະມານ 3 ຄືນ 3 ມື້ 3 ມື້ 3 ມື້ 3 ຄືນ ຈັ່ງທົ່ວໄດ້. ຈັ່ງທົ່ວ ຈັ່ງທົ່ວໂຕນີ້. ເຈົ້າ ປະມານ 3 ຄືນ ເວົ້າໄດ້. ທ່ານ ເກດສະໜາ ໄຊຍະເພັດ ຮອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ ໃຫ້ສຳພາດຕໍ່ຜູ້ສື່ຂ່າວໂທລະພາບວ່າ ການນຳພາທີມງານທ່ອງທ່ຽວເດີນສຳຫຼວດ ກໍເພື່ອເກັບກຳຂໍ້ມູນຕ່າງໆ ເລີ່ມຈາກໄລຍະທາງການເດີນ ຫຼື ຍ່າງ ເກັບກຳແຕ່ລະຈຸດ ເພື່ອມີການຈັດສັນພັດທະນາ ແລະ ເປັນຂໍ້ມູນໃຫ້ນັກທ່ອງທ່ຽວທີ່ຕ້ອງການຜະຈົນໄພ ມີການອະນຸລັກທຳມະຊາດພູໂຮງທີ່ມີຄວາມງາມຈາກມຸມສູງ, ສຳຜັດທຳມະຊາດອັນບໍລິສຸດ, ພູ ພູສູງ, ວິວກວ້າງ, ອາກາດບໍລິສຸດ, ເໝາະສຳລັບການທ່ອງທ່ຽວແບບຜະຈົນໄພ ແລະ ຄົນຮັກຄວາມສະຫງົບ. ເຖິງວ່າການເດີນທາງຂຶ້ນພູໂຮງ ທາງຂຶ້ນອາດຈະຍາກ, ແຕ່ວິວຂ້າງເທິງຄຸ້ມຄ່າ. ທຸກບາດຍ່າງຄືບົດຮຽນຄວາມບຸກບືນເພື່ອໄປຮອດຈຸດໝາຍ. ຄວາມເມື່ອຍຄືຄວາມພາກພູມໃຈ ເມື່ອໄດ້ສຳຜັດກັບທຳມະຊາດ, ອາກາດບໍລິສຸດຢູ່ເທິງພູໂຮງ. ພ້ອມນັ້ນ, ທ່ານກໍໄດ້ເຊີນຊວນນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໃຫ້ມາທ່ອງທ່ຽວແຫຼ່ງທ່ອງທ່ຽວທຳມະຊາດຂອງເມືອງທ່າປາງທອງ ແລະ ບັນດາແຫຼ່ງທ່ອງທ່ຽວຂອງແຂວງສະຫວັນນະເຂດໃຫ້ຫຼາຍ ເພື່ອພ້ອມກັນພັດທະນາແຫຼ່ງທ່ອງທ່ຽວ ແລະ ຮ່ວມພັດທະນາບ້ານອີກດ້ວຍ. ຈຸດປະສົງຂອງທີມງານພະແນກທ່ອງທ່ຽວ, ວັດທະນະທຳ ແລະ ທ່ອງທ່ຽວຂອງພວກເຮົາ ທີ່ລົງມາເຄື່ອນໄຫວ ຫຼືວ່າສຳຫຼວດແຫຼ່ງທ່ອງທ່ຽວໃນມື້ນີ້ ກໍແມ່ນວ່າເພື່ອສຳຫຼວດເບິ່ງສະຖານທີ່ແຫຼ່ງທ່ອງທ່ຽວທຳມະຊາດຂອງພູໂຮງນີ້ເນາະ. ແຕ່ໄລຍະຄວາມສູງຂອງພູໂຮງນີ້ກໍປະມານຢູ່ 1000 ປາຍກວ່າແມັດ. ສະນັ້ນ ໃນເມື່ອທີ່ວ່າເຮົາໄດ້ເດີນສຳຫຼວດເບິ່ງແລ້ວ ໃນສະຖານທີ່ແຫ່ງນີ້ກໍເຫັນວ່າອຸດົມສົມບູນພໍສົມຄວນ. ຈຸດນີ້ເປັນຈຸດໜຶ່ງທີ່ສຳຄັນແຫຼ່ງທ່ອງທ່ຽວຂອງແຂວງສະຫວັນນະເຂດ ທີ່ວ່າເຫັນວ່າອຸດົມສົມບູນດ້ວຍທຳມະຊາດ ຫຼືວ່າແຫຼ່ງນ້ຳ ນ້ຳຕົກ. ສະນັ້ນ ທາງພະແນກວັດທະນະທຳ ແລະ ການທ່ອງທ່ຽວຂອງພວກເຮົານີ້ ກໍຢາກເຊີນຊວນບັນດາແຂກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດຫັ້ນ ຢາກໃຫ້ພາກັນມາທ່ອງທ່ຽວແຫຼ່ງທ່ອງທ່ຽວທຳມະຊາດແຫ່ງນີ້ ເພາະວ່າມັນກໍເປັນຈຸດທີ່ສູງສຸດຂອງແຂວງສະຫວັນນະເຂດຂອງພວກເຮົາ. ໃນສຳລັບຂ້າພະເຈົ້ານີ້ກໍແມ່ນວ່າຕາງໜ້າໃຫ້ແກ່ທາງທີມງານຂອງພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ ກໍເຫັນວ່າພາກພູມໃຈທີ່ສຸດທີ່ວ່າເຮົາໄດ້ພາອ້າຍນ້ອງມາເດີນສຳຫຼວດເບິ່ງແຫຼ່ງທຳມະຊາດໃນຄັ້ງນີ້ ກໍເຫັນວ່າແຕ່ລະທ່ານກໍມີຄວາມພາກພູມໃຈທີ່ສຸດ ທີ່ໄດ້ພາກັນສຳຫຼວດກວດກາເບິ່ງສະຖານທີ່ແຕ່ລະຈຸດແຕ່ລະຈຸດຫັ້ນ. ສະນັ້ນ ໃນນາມຂ້າພະເຈົ້າເປັນຜູ້ທີ່ວ່ານຳທີມ ກໍຄືຕາງໜ້າໃຫ້ທາງພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ ກໍຂໍເຊີນຊວນບັນດາທ່ານທຸກທ່ານ ທີ່ວ່າທັງແຂກພາຍໃນ ແລະ ຕ່າງປະເທດຫັ້ນ ໃຫ້ມາຊ່ວຍ ມາແລະ ມາທ່ອງທ່ຽວໃນທຳມະຊາດແຫ່ງນີ້ໃຫ້ຫຼາຍເນາະ. ເຈົ້າ. ທ້າຍສຸດນີ້ ຂ້າພະເຈົ້າກໍຂໍອວຍພອນໃຫ້ແກ່ບັນດາທ່ານ ທັງຄະນະພື້ນຖານຂັ້ນບ້ານ ຂັ້ນເມືອງ ທີ່ໄດ້ໃຫ້ການຮ່ວມມືໃນຄັ້ງນີ້. ເຫັນວ່າແຕ່ລະທ່ານກໍໄດ້ພ້ອມຈິດພ້ອມໃຈສຸມໃສ່ນຳພາພວກເຮົາເດີນສຳຫຼວດ ຖືວ່າຈົນກວ່າຈະສຳເລັດຜົນໃນຄັ້ງນີ້. ຂໍຂອບໃຈ. ນັ່ງລົງແລ້ວເອົາຕີນໄປພຸ້ນ ແລ້ວກະແນມໜ້າທາງຂ້າງ.